ສະບາຍດີ, ມື້ນີ້ແມ່ນວັນສິນ ເພັນ 15 ຄ່ຳ ເດືອນ 8 ເນາະ. ຄູບາກະຊິໄປເອົາອຸໂປຢູ່ທີ່ວັດທົ່ງຕູມ ເມືອງຈັນທະບູລີ ນະຄອນຫຼວງວຽງຈັນ. ບັນຍາກາດເປັນຈັ່ງໃດ ຫຼືວ່າຄູບາອາຈານເພິ່ນເຮັດຈັ່ງໃດເນາະ ການເອົາອຸໂປ ຫຼືວ່າພິທີຂອງການລົງອຸໂປນັ້ນແນວໃດ ກະຕິດຕາມເບິ່ງ ຕິດຕາມຊົມນຳກັນໃນວິດີໂອນີ້ໄດ້ເນາະ ຫຼືວ່າຢາກຮູ້ ຢາກເຫັນ ຢາກເບິ່ງບັນຍາກາດຢູ່ທີ່ວັດທົ່ງຕູມ ວ່າມີຄວາມສວຍສົດງົດງາມເປັນຈັ່ງໃດ ກະຢ່າລືມຕິດຕາມເບິ່ງ ຕິດຕາມຊົມນຳກັນໃນວິດີໂອນີ້ເນາະ. ເອົາ ຈະເລີນພອນ ໄປເບິ່ງໄປຊົມນຳກັນ. ສະບາຍດີເນາະ, ຕອນນີ້ມາຮອດວັດທົ່ງຕູມເປັນທີ່ຮຽບຮ້ອຍແລ້ວ, ມາລົງອຸໂປ ຫຼືມາເອົາອຸໂປຢູ່ທີ່ວັດແຫ່ງນີ້ ປະມານ 2 ໂມງພຸ້ນແຫຼະ ຈະໄດ້ເຂົ້າສູ່ພິທີຟັງສູດປາຕິໂມກເນາະ. ທຸງໄຊເພິ່ນປະດັບດີນີ້ງາມຫຼາຍ. ມາກັບໂຈນັດ ໂຈນັດປີເຕີ. ເປັນທານທາງນັ້ນ ນີ້ແມ່ນກັນຫົວວັດ ຮະ ຄູບາລາວຢູ່ທາງນັ້ນ ວັນສິນ 15 ແມ່ນ ຄ່ຳ ນີ້ແມ່ນອີ່ສັງເຂົາເອີ້ນວ່າ ທາງສັງຄະທານຫົວວັດ ແຕ່ລະວັດກໍໄດ້ເຮັດມາແລ້ວ ແລ້ວກໍມີເລື່ອງສອງຕໍ່ນະ ຕອນເຊົ້າກໍຢູ່ວັດບ້ານໃຜບ້ານມັນ ຕອນນີ້ກໍມາ ຂອງທານນ້ຳດື່ມ ນ້ຳປານະ ແຕ່ມື້ນີ້ອາດຕະມາໄດ້ມີໂອກາດໄດ້ມາເທດ ເຖິງນິມົນມາ ຄັນເພິ່ນບໍ່ນິມົນມາກ່ອນ ໄປກ່ອນຫັ້ນແຫຼະ. ຕອນນີ້ຢູ່ວັດທົ່ງຕູມ ມາລົງອຸໂປ ນີ້ແມ່ນບ່ອນກະດານກິດຈະກຳທີ່ວ່າເພິ່ນໄດ້ເຮັດໄດ້ທຳ ເພິ່ນຈະໄດ້ຕິດທີ່ນີ້ ໃຫ້ຄູບາອາຈານສັດທາຍາດໂຍມໄດ້ເບິ່ງກິດຈະກຳພາຍໃນວັດເພິ່ນເນາະ ຫຼືວ່າງານບຸນເທດສະການຕ່າງໆ ຈະເອົາມາຕິດຢູ່ກະດານໃຫ້ເບິ່ງ. ຕອນຂຶ້ນໄປເພິ່ນຈະໄດ້ແຈກຂະໜົມ ແຈກຂະໜົມນັບຄູບາອາຈານມາເອົາອຸໂປເນາະ.